ຕາມສຽງຮຽກຮ້ອງຂອງຫຼາຍໆຄົນເນາະ ທີ່ວ່າຢາກເຫັນໄຟຂອງເພັດນ້ຳໂຂງຊະນະນັກມວຍໄທໃນມື້ວານນີ້ນະ ກໍຖືວ່າຄລິບເຕັມໆ ແອັດກໍບໍ່ສາມາດເອົາມາໃຫ້ເບິ່ງໝົດໄດ້ເນາະ ເພາະວ່າມັນຕິດເລື່ອງລິຂະສິດຮ້າຍແຮງອີ່ຫຼີເນາະ ຈະເອົາເປັນບາງຊັອດນະ ໂດຍສະເພາະແມ່ນຊັອດໃນຍົກທີ 2 ນີ້ວ່າທາງດ້ານເພັດນ້ຳໂຂງອອກອາວຸດເປັນຊຸດ ເອົາຊະນະທາງດ້ານທອງລຳພູນ ນັກມວຍຈາກໄທໄປເນາະ ຊະນະນັອກເນາະ. ດຽວໄປເບິ່ງນຳກັນນີ້ ກໍເປັນຈັງຫວະນີ້ແລກກັນມັນກັນເດ້ນະ ເປັນເຂົ່າ ເຂົ່າໂຫດອີ່ຫຼີ ເຂົ່າເຕະອີກບາດໜຶ່ງ ຊົກເປັນຊຸດເປັນຊຸດເລີຍຈັງຫວະນີ້ນະ. ກຳມະການບໍ່ໄຫວນະ ຈັບໃຫ້ເປັນເພັດນ້ຳໂຂງເອົາຊະນະນັອກໄປເລີຍເນາະ. ກໍຖືວ່າເພັດນ້ຳໂຂງມັນເຂົ່າໂຫດໃນໄຟນີ້ເນາະ ເຈີດາຍຫຼອກເນາະ ເຮັດໃຫ້ເອົາຊະນະທາງດ້ານທອງລຳພູນ ນັກມວຍຈາກໄທເນາະ ຄວ້າໂບນັດ 350,000 ບາດໄປຄອງເນາະ. ກໍຖືວ່າເງິນລາງວັນນີ້ສູງລິບດີເນາະ ສູງຫຼາຍດີເນາະ. ກໍຖືວ່າໄຟນີ້ເນາະ ກ່ອນເກມເພັດນ້ຳໂຂງຖືກຍົກໃຫ້ເປັນນັກມວຍຮອງເນາະ ເພາະວ່າທອງລຳພູນ ນັກມວຍຈາກໄທມັນຊະນະລວດຫຼາຍໄຟເນາະ. ແຕ່ວ່າໃນການຂັນຕົວຈິງເນາະ ເພັດນ້ຳໂຂງຈັດຊຸດໃຫຍ່ ອອກອາວຸດຊຸດໃຫຍ່ໃສ່ທອງລຳພູນ ເອົາຊະນະນັອກໃນຍົກທີ 2 ໄປເນາະ. ກໍເພັດນ້ຳໂຂງກໍພິສູດໃຫ້ເຫັນແລ້ວວ່າການກັບມາຊຸດນີ້ມາດີທີ່ສຸດເນາະ ຊະນະສອງໄຟລວດເນາະ ກໍຖືວ່າບໍ່ໄດ້ມາດິນໆເນາະ. ກໍຄືໄຟກ່ອນໜ້ານີ້ກໍເອົາຊະນະທາງດ້ານຈັນທົກເນາະ ນັກມວຍຈາກໄທນະ ເອົາຊະນະຄະແນນເປັນເອກະສັນໄປເນາະ. ກໍຖືວ່າສະຖິຕິໃນວັນລຸມພິນີເນາະ ເພັດນ້ຳໂຂງຊົກໄປເກົ້າໄຟນະ ຊະນະຫ້າໄຟ ເສຍສີ່ໄຟ ກໍເປັນສະຖິຕິທີ່ດີທີ່ສຸດເນາະ ຂອງນັກມວຍລາວໃນລາຍການນີ້ເນາະ. ກໍຄືໄຟທຳອິດເອົາຊະນະນັອກທາງດ້ານ BM ແພເທັກ ນັກມວຍຈາກໄທໄປເນາະ ໃນຍົກທີ 3. ໄຟທີ 2 ເສຍໃຫ້ກັບທາງດ້ານນັກມວຍຈາກອີຣານນະ ກໍຄືທາງດ້ານເຟນານ ໂຊຟາກາລີ ເສຍຄະແນນເດີ. ໄຟທີ 3 ຊະນະນັກມວຍຈາກຍີ່ປຸ່ນນະ ກໍເປັນທາງດ້ານອິໂກ ໂອຕະ ເອົາຊະນະຄະແນນໄປ. ໄຟທີ 4 ເອົາຊະນະນັອກທາງດ້ານລູກຂວັນ ຊູຈິບະ ມາມີກ້ຽວໄປໃນຍົກທີ 1 ນະ. ໄຟທີ 5 ທີ 6 ທີ 7 ເສຍໄປ ກໍຄືເສຍທາງດ້ານພິຊິດໄຊ PK ແສນໄຊ ເສຍຄະແນນເນາະ. ແລ້ວກໍເສຍທາງດ້ານປະຕັກນິນ ຊິນບີ ມວຍໄທ ເສຍຄະແນນໄປ ແລ້ວກໍເສຍຄະແນນໃຫ້ກັບທາງດ້ານແກ່ນພິທັກ ໂນນບາງດາຍ. ສ່ວນສອງໄຟລ່າສຸດເອົາຊະນະໄປເນາະ ຊະນະຄະແນນທາງດ້ານພະຍາຄຸດ ນັກມວຍຈາກໄທ ແລ້ວກໍຊະນະນັອກ ທອງລຳພູນ ນັກມວຍຈາກໄທໄປ. ກໍຖືວ່າເພັດນ້ຳໂຂງເປັນນັກມວຍລາວທີ່ວ່າມີສະຖິຕິດີທີ່ສຸດໃນລາຍການນີ້ນະ ຊະນະຫ້າໄຟ ເສຍສີ່ໄຟ ເສຍມັນເສຍຄະແນນຊື່ໆເດີ ຍັງບໍ່ທັນຖືກນັອກຈັກເທື່ອນະ. ກໍຖືວ່າໂຫດອີ່ຫຼີເນາະ ທາງດ້ານເພັດນ້ຳໂຂງ ສ. ມະນີໂຄດ.